ສະບາຍດີອາຈານ, ນ້ອງມີຊື່ວ່າ ທ້າວ ອຳນາດ ເປັນສະຫວັນ. ຄລິບນີ້ຈະມາສາທິດກ່ຽວກັບການໃສ່ອົກຊີໃຫ້ແກ່ຄົນເຈັບ. ຫຼັງຈາກນັ້ນເຮົາກໍຈະທຳການທັກທາຍຄົນເຈັບ ແລ້ວກໍແນະນຳຕົວໃຫ້ຄົນເຈັບ. ສະບາຍດີພໍ່ລູກ ເປັນນັກສຶກສາພະຍາບານປີທີ 1 ເດີ. ນ້ອງລູກມີຊື່ວ່າ ທ້າວ ອຳນາດ ອົງສະຫວັນ ຈະມາໃສ່ອົກຊີໃຫ້ພໍ່ເດີ. ສະນັ້ນລູກຈະກຽມອຸປະກອນໃຫ້ພໍ່ເດີ. ເດີພໍ່ເດີ. ໂດຍສຳລັບພີ່ນ້ອງແມ່ນບໍ່ໃຫ້ຫຼິ້ນໂທລະສັບ ຫຼືວ່າໄຕ້ທູບໄຕ້ທຽນໃກ້ອົກຊີເດີ ເພາະວ່າມັນຈະເກີດໃຫ້ມີການລະເບີດ ແລ້ວກະເກີດອັກຄີໄພຕ່າງໆ ແລະ ສຳລັບຫຼັງຈາກການໃສ່ອົກຊີແລ້ວ ແລ້ວເຮົາຈະໄດ້ ຫຼັງຈາກນັ້ນເຮົາກໍຈະໄດ້ມາກວດເບິ່ງອົກຊີໃນຕະຫຼອດ 30 ນາທີ. ທັນການໃສ່ໃຫ້ອົກຊີ 30 ນາທີແລ້ວເນາະ ເຮົາຈະມາກວດເບິ່ງ ແລ້ວກໍປະເມີນຮ່າງກາຍຂອງຄົນເຈັບ ແລ້ວກໍເບິ່ງນ້ຳນຳເນາະ ຖ້າວ່ານ້ຳເບິດແລ້ວ ເຮົາກໍເອົານ້ຳມາຕື່ມໃສ່ໄດ້. ແລ້ວກະກວດເບິ່ງວ່າອົກຊີທີ່ເຮົາໃຫ້ຄົນເຈັບໄປວ່າມັນເບິດຫຼືບໍ່ ຍັງມີຄວາມປົກກະຕິຫຼືບໍ່. ສຳລັບການສາທິດການໃຫ້ອົກຊີຂອງຄົນເຈັບກະມີພຽງສ່ຳນີ້ເນາະ.